ອົາ ຫັນ ຈັບແໜ້ນໆ ຫັນແໜ້ນໆ ຫັນແໜ້ນໆ ຫັນເລີຍ ຫັນເລີຍ. ເອົາອອກມາແລ້ວຈັ່ງເອົາເຂົ້າອີກກໍໄດ້. ຈັບແໜ້ນໆ ຫັນແໜ້ນໆ ກະຊັ້ນເວລາມັນປິ່ນແລ້ວມັນຫຼຸດອອກ. ໃຫ້ຜູ້ອື່ນອີກ ຜູ້ອື່ນມາຈັບອີກ. ເອົາໃສ່ເບິ່ງ. ປ່ຽນກັນມາຈັບ. ເອົາອອກແລ້ວເອົາເຂົ້າອີກບາດນີ້. ຜູ້ອື່ນເດ ຍັງຢາກເຮັດອີກບໍ່? ຜູ້ໃດຢາກເຮັດກ່ອນ? ມາໂລດ ມາຈັບ. ໄປ. ມາຈັບເດ້ ເພາະວ່າແຕ່ລະຄົນເຮົາໄດ້ເຮັດເນາະ. ມາຈັບເບິ່ງຜູ້ນີ້ແລ້ວກັນ ໂອເຄ ດຽວຫັນເຂົ້າ ມ່ວນຢູ່ບໍ່? ຫັນອອກຫັນເຂົ້າກໍມ່ວນເລີຍ. ຫັນຂວາເລີຍ. ບໍ່ໄດ້ ບໍ່ໄດ້ ບໍ່ ເອົາໄວ້ໃຫ້ມັນເຂົ້າກ່ອນ ໃຫ້ມັນເຊີບ. ວາງ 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 ວາງໃຫ້ມັນຊື່ໆ ວາງໃຫ້ມັນ ຊື່ໆກ່ອນ. ດຽວ ບໍ່ໄດ້ ບໍ່ໄດ້ ຈຸບໄປຫັ້ນນະ ໃຫ້ມັນ ຍັງບໍ່ໄດ້. ແລ້ວອັນນີ້ຄັນແມ່ນລົມໆ ຈັ່ງນັ້ນກໍໄດ້. ແລ້ວ ແລ້ວ ເອົາມາອີກ. ຜູ້ໃດຍັງບໍ່ເຮັດເທື່ອ ເຊຍລູກແລ້ວກໍເຮັດກໍໄດ້ນະ ໄປ ເອົາຜູ້ໃດໄປຖ່າຍຮູບນີ້ນະ ວ່າ ບໍ່ເປັນຊ່າງແລ້ວ ບໍ່ໄດ້ຖ່າຍເກີບນະ ຖ່າຍແຕ່ໜ້ານະ ໄປ ໃສ່ເຕັມ ບໍ່ໄດ້ໄປແມ່. ໃສ່ເລີຍ. ເອົາມານະ ເຮັດແມ່ນະ ມານະ ຖ່າຍຮູບແມ່ນະ ເອົາ ຄັກແລ້ວ ຈະນີ້ແຫຼະ. ເອົາລູກໄປທາງຫຼັງ. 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 ລູກຫຼັບ. ເອົາລູກທາງຫຼັງ. ລູກເຮົາຫຼັບເດ້. ຊັ້ນ. ໃສ່ໃຫ້ມັນສຸດ. ໃສ່ໃຫ້ມັນສຸດແລ້ວກໍ ເອົາອອກ ຍົກອອກເລີຍ. ຍົກຂຶ້ນເລີຍ. ເອົາເຂົ້າກ່ອນ ເອົາອອກ ເອົາເຂົ້າ ຊັ້ນລະມັນຈຶ່ງມ່ວນ. ບໍ່ທ່ຽງຢູ່ຫັ້ນ ໃຫ້ມັນທ່ຽງກ່ອນ ໃຫ້ມັນເກີບລົງດີໆ ຍັງບໍ່ທ່ຽງຢູ່. ແມ່ນ. ໃຫ້ມັນທ່ຽງ ໃຫ້ມັນທ່ຽງ ເຮັດໃຫ້ມັນເກີບລົງດີໆກ່ອນ. ເດ້ ໃຫ້ມັນເກີບລົງຮ່ອງມັນດີໆ. ເອົາລູກໄປທາງຫຼັງ ຢ້ານຖືກລູກ ເອົາລູກໄປທາງຫຼັງ. ມາແມ່ ມາແມ່ເນາະ ເບິ່ງຄືງ່າຍ ແຕ່ວ່າບັດໄປຈັບແລ້ວຄືວ່າຍາກ. ເປັນໄດ້ຂະໜາດນັ້ນແຫຼະ ໄປ. ປະຊື່ໆ ປະ ປະ ຍົກ ຍົກຂຶ້ນ ປະໃຫ້ມັນ ລອງດິ. ປິ່ນກັບຫຼັງໜ້ອຍໜຶ່ງ ມັນຈະຄ່ອຍເຂົ້າ. ຂຶ້ນແລ້ວ ຂຶ້ນແລ້ວ ໄປ ຂ້າມເລີຍ. ໂອ້ ຄັກ. ເອົາ ຜູ້ຕໍ່ໄປ ໝົດແລ້ວເດ້. ໝົດໄດ້ເລີຍ ໝົດໄດ້ເລີຍ. ສຽບ ອັນນີ້ສູນເນາະ ອັນນີ້ເນາະ ໄມ້ນີ້ບັງສູນເນາະ ອັນນີ້ປະມານ ສາມ ສີ່. ຄືກັບຕົວນີ້. ບໍ່ 3 ນາທີນີ້ມັນມີບາດເລີຍ. ຈັກນາທີເຮົາກໍຕັ້ງໃສ່ 3 ນາທີເນາະ. ຈັກນາທີເຮົາກໍຕັ້ງໃສ່. ເບິ່ງແຕ່ວ່າມັນເຂົ້ານີ້ມັນກໍ 3 ນາທີແລ້ວ ມັນທົ່ວແຂນ 3 ນາທີ. ເນາະ ເປີດ ຕອນນີ້ເນາະ ເວລາສັ່ນເປີດເລີຍ. ຖ້າມັນເຢັນ ຄັນແມ່ນເວລາເປີດ ເນາະ ແລ້ວກໍເນາະ ໂຕເຄື່ອງບົດນີ້ ຫຼັງຈາກທີ່ວ່າເຮົາໃຊ້ງານແລ້ວເນາະ ບົດຄັ້ງທຳອິດ ເຮົາກໍຕ້ອງພັກມັນກ່ອນ 30 ນາທີ ຫຼືວ່າຊົ່ວໂມງໜຶ່ງກໍວ່າໄດ້ເນາະ ບໍ່ໃຫ້ມັນຮ້ອນຫຼາຍນະ ບໍ່ໃຫ້ມັນ ເພື່ອຮັກສາເຄື່ອງບົດນີ້ໄວ້ເນາະ. ຄັນວ່າເຮົາໃຊ້ງານປົກກະຕິນີ້ ມັນອາດຈະເຮັດໃຫ້ເຄື່ອງນີ້ມັນເອງ. ຫຼັງຈາກທີ່ວ່າເຮົາບົດຄັ້ງທຳອິດເນາະ ເວລາໃນການອະນາໄມນີ້ ເຮົາຕ້ອງມີ ມັນຊິມີແປງມາກັບມັນເນາະ ບໍ່ໃຫ້ເອົານ້ຳໄປລ້າງ ລ້າງນ້ຳນີ້ເພເລີຍ. ໃຊ້ງານມື້ໜຶ່ງກໍລ້າງມື້ນີ້ເພເລີຍ ມື້ນີ້ໃຊ້ບໍ່ໄດ້ ບໍ່ໄດ້ລ້າງ. ເອົາແພແຫ້ງອັນໃດ ຕ້ອງເອົາແພ